ໂອ້ ໝາກໝີ່ ໃສ່ຫອຍ. ໂດຍ. ໂອ້ ອັນຫອຍແກງໃສ່ໝາກໝີ່ທຸກຄົນ. ເພິ່ນໃຫ້ອັນພີ່ນ້ອງທີ່ມາກິນເຂົ້າເຊົ້າເນາະ ຕອນນີ້ເນາະ ເພິ່ນກຳລັງຊິກິນເຂົ້າເຊົ້າ ກິນເຂົ້າເຊົ້າແລ້ວກະສືບຕໍ່ເຮັດເຮືອນນີ້ແຫຼະເນາະ. ຕະປູເດ້ພໍ່ຕາ ຍັງໄດ້ບໍ່? ຍັງຫຼາຍບໍ່ຕະປູນະ ຫຼືຊິໝົດແລ້ວ? ຍັງບໍ່? ຍັງ 3 ໂລແລ້ວ. ຍັງປະມານ 3 ໂລ. ໂດຍ. ອໍ ຍັງຢູ່ເນາະ ພວກຕະປູກໍຍັງຢູ່ ມີແຕ່ເຄື່ອງຈັກອັນກົບໄມ້ຫັ້ນແຫຼະທີ່ສໍ້ຈັກໜ່ອຍເນາະ ເພາະວ່າສະວິກມັນລັອກ ສະວິກມັນເປີດບໍ່ໄດ້ເນາະ ພໍເປີດແລ້ວມັນກໍປິດບໍ່ໄດ້ນະ ປະມານນີ້ເນາະ. ຖ້າຈະປິດກໍຕ້ອງຖອດສາຍໄຟເລີຍ. ອໍ ນີ້ແຫຼະພີ່ນ້ອງ ໃສ່ເຄື່ອງຈີນເນາະ. ສະບາຍດີ ສະບາຍດີ ບັນຍາກາດຍາມເຊົ້າພີ່ນ້ອງ. ຕອນນີ້ບ່າວໄທບ້ານນອກກະຢູ່ທີ່ເຮືອນຊານຂອງພໍ່ຕາຄືເກົ່າພີ່ນ້ອງເນາະ. ມາເບິ່ງເຮືອນຊານຂອງພໍ່ຕາເນາະ ວ່າເພິ່ນເຮັດຮອດໃສແລ້ວຕອນນີ້ພີ່ນ້ອງເນາະ. ບ່າວໄທບ້ານນອກຈະພາທຸກຄົນມາເບິ່ງເນາະ. ຕາກຳລັງເຮັດຂອງກິນແລ້ວເນາະ. ໄດ້ຫຍັງກິນມື້ເຊົ້ານີ້ແມ່ຕາ? ໝາກໝີ່. ໂອ້ ໝາກໝີ່ ໃສ່ຫອຍ. ໂດຍ. ໂອ້ ອັນຫອຍແກງໃສ່ໝາກໝີ່ທຸກຄົນ. ເພິ່ນໃຫ້ອັນພີ່ນ້ອງທີ່ມາກິນເຂົ້າເຊົ້າເນາະ ຕອນນີ້ເນາະ ເພິ່ນກຳລັງຊິກິນເຂົ້າເຊົ້າ ກິນເຂົ້າເຊົ້າແລ້ວກະສືບຕໍ່ເຮັດເຮືອນນີ້ແຫຼະເນາະ. ແມ່ຕາເຮັດກິນມື້ນີ້ ກຳລັງຊິກິນເຂົ້າເຊົ້າ. ເຈົ້າໄປໃສມາ ຄືບໍ່ເຫັນໜ້າເຫັນຕາດົນ? ໄປຊ່ອຍລູກ. ໄປຊ່ອຍລູກເຮັດຫຍັງ? ໄປຊ່ອຍລູກ ໄປຊ່ອຍລູກເຮັດຫຍັງວະ? ນີ້ທຸກຄົນ ກຳລັງກິນເຂົ້າເນາະ ເພິ່ນກຳລັງຊິກິນເຂົ້າເຊົ້າເນາະ. ໄທບ້ານນອກມາເບິ່ງເຮືອນຂອງເພິ່ນມື້ນີ້ ໄດ້ໃສ່ແປ້ນລົມເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ພຸ້ນເນາະ ເຫັນບໍ່ ສີແດງໆຫັ້ນທຸກຄົນ. ໂອ້ ຫຼັງໃຫຍ່ເຕີບເລີຍທຸກຄົນ. ເຮືອນພໍ່ຕານີ້ຖືວ່າໃຫຍ່ເຕີບເນາະ 6 ຄູນ 8 ເນາະ. ໄປ ດຽວມາທັກທາມອັນພໍ່ຕານຳກັນມື້ນີ້. ເປັນໃດພໍ່ຕາ ເຄື່ອງຈັກເປັນຫຍັງບັດນີ້? ເທກົງຕັກ ບໍ່ໄດ້ແລ້ວ. ມັນລັອກ ມັນລັອກແລ້ວ ລັອກແລ້ວ ລັອກຕົວນີ້. ໂອ້ຍ ແລ້ວແຫຼະເນາະພີ່ນ້ອງ. ນີ້ແຫຼະເນາະ ຊື້ເຄື່ອງຈີນກໍແບບນີ້ແຫຼະ ໃຊ້ບໍ່ຮອດເດືອນຮອດໃສເພລະ. ປານນັ້ນເພິ່ນວ່າລາຄາດີທີ່ສຸດໃນຮ້ານ. ໂອ້ ຈີນຫານີ້. ສະວິກມັນລັອກເນາະ. ໂດຍ. ທຳມະດາແບບນີ້ ແຕ່ງປານັ້ນແຫຼະ ຫັ້ນແຫຼະ ລັອກນີ້ ຈະເອົາກີນ ແລ້ວກໍງານເລີຍ. ລັອກແລ້ວເລີຍ. ລັອກນີ້ເປັນແອດກັນໄນ. ຊິໄດ້ເຮັດແລ້ວບໍ່ເຮືອນບັດນີ້? ເປັນແບບນີ້ອີກ. ອັນລັອກລາຊອບໍ່? ລາຊອ ລັອກລາຊອ ບໍ່ໄດ້ໝູນກິນຄັດເນາະ. ຮອດໃສແລ້ວພໍ່ຕາ ຢູ່ເທິງໆ ອະ? ຮອດຄານີ້ແຫຼະ ຮອດແປ້ນລົມ. ໂດຍ. ໃສ່ແປ້ນລົມຮອດນີ້ແລ້ວ. ໂດຍ. ບັດນີ້ສັງກະສີໄດ້ແທກອ້ອມ ແທກອອກມາແລ້ວບໍ່ ຫຼືຍັງ? ແທກແລ້ວ ແທກແລ້ວ. ຕົກຈັກແຜ່ນສັງກະສີ? ຈັກແຜ່ນ ຈັກແຜ່ນ ແທກ ຮະ ແຕ່ບໍ່ໃຊ່ອັນກີຈົດ ດັກເນາະ ອັນກີກະແທກ ບໍ່ຈື່ແລ້ວ ບໍ່ຈື່ແລ້ວ. ໂອ້ ຍັງຈົດອີກ ຍັງຈົດໄວ້ອີກ. ແມ່ນ ແຕ່ວ່າແທກອອກມາແລ້ວ. ແມ່ນແຫຼະ ໂດຍ. ອໍ ທຸກຄົນ ສັງກະສີມັນແທກອອກມາແລ້ວ ເພິ່ນບໍ່ຈື່ແລ້ວທຸກຄົນເນາະ. ບ່າວໄທບ້ານນອກກໍມາເບິ່ງນຳມື້ວານ ແຕ່ວ່າບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງເນາະ. ດຽວບ່າວໄທບ້ານນອກຈະໃຫ້ທຸກຄົນເບິ່ງເນາະ ວ່າຖືກຈັກແຜ່ນຈັ່ງຊີ້ເນາະ. ສັງກະສີບ່າວໄທບ້ານນອກມາເບິ່ງມື້ວານນີ້ ຈົດໄວ້ແລ້ວ ຕົກຢູ່ 26 ແຜ່ນເນາະ. ກະແຕ່ລະແຜ່ນມັນກໍບໍ່ຄືກັນເນາະ ແຜ່ນສັ້ນແຜ່ນຍາວປະມານນີ້ ເພາະວ່າເຮືອນເພິ່ນ ເພິ່ນຈະມຸງຫຼັງຄາແບບຈັ່ງໃດ ຈັ່ງໃດ ແຊັກບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ. ມັນຈະມີແຜ່ນສັ້ນແຜ່ນຍາວນີ້ແຫຼະ ບໍ່ຈັກເລີຍວ່າ ແທກມາແລ້ວຍັງບໍ່ຮູ້ຈັກເນາະ ພໍ່ຕາເວົ້າ ບໍ່ຮູ້ຈັກວ່າສັງກະສີໄດ້ຈັກແຜ່ນບັດນີ້ເນາະ. ແຕ່ວ່າບ່າວໄທບ້ານນອກຈົດໄວ້ມື້ວານກໍຮູ້ຈັກເບິດແລ້ວເນາະ. ທັງເບິດຕົກຢູ່ 26 ແຜ່ນ ແຕ່ວ່າມີແຜ່ນສັ້ນແຜ່ນຍາວແຫຼະທຸກຄົນ. ນີ້ ຕອນນີ້ເພິ່ນກຳລັງແປງເຄື່ອງຈັກເນາະທຸກຄົນເນາະ ກຳລັງແປງເຄື່ອງຈັກ ຈັກກົບໄມ້ຫັ້ນແຫຼະເນາະ. ມັນເພງ່າຍຂະໜາດເລີຍ ຈັກກົບໄມ້ກໍໄດ້. ປະມານນີ້ເລີຍເນາະ. ກໍຖືວ່າພໍ່ຕາແມ່ນບໍ່ແມ່ນຊ່າງທີ່ຈະເຮັດເຮືອນເກັ່ງດອກພີ່ນ້ອງ ແຕ່ວ່າມັນຈຳເປັນເນາະ ເຮັດເອງຫັ້ນນະ ບໍ່ມີເງິນຈ້າງຊ່າງເນາະ. ໂຕສີແດງນີ້ຈະເປັນໄມ້ແປ້ນແຜ່ນລົມເນາະ ເພິ່ນຈະເຮັດແປ້ນແຜ່ນລົມຢູ່ທາງເທິງລະທຸກຄົນ. ຍັງປະມານ ໂອ້ ຍັງຫຼາຍແຜ່ນເນາະ ທີ່ວ່າຍັງບໍ່ໄດ້ໃສ່ນີ້ເນາະ. ຍັງຫຼາຍແຜ່ນຂະໜາດເລີຍ. ນີ້ເພິ່ນກຳລັງກິນເຂົ້າເຊົ້ານະທຸກຄົນເນາະ ກິນເຂົ້າເຊົ້າແລ້ວກະຊິເຮັດວຽກແລ້ວມື້ນີ້ກໍໄດ້. ໂຕ ກິນເຂົ້າເປັນຕາແຊບເນາະບັດນີ້. ມາ ມາ ກິນເຂົ້າມາ. ກິນເຂົ້າກັບຫອຍໃສ່ບັກໝີ່ເນາະ. ໂຕ ອາຫານທຳມະຊາດເນາະ. ໂອ້ ແຊບໆເນາະ. ເດີ ມາເດີ ເດີ. ມາ ມາ ມາກິນເຂົ້າ. ໂຕ ມີກົບ ມີຂຽດ ມີຫອຍ ມີຂົ້ວງູ. ໂອ້ ສຸດໆເນາະ ຄັກຂະໜາດເລີຍອາຫານ. ໂອ້ຍ ກິນຫອຍເຂົ້າຍັງ ກິນໜັງເຂົ້າໝົດແລ້ວນີ້ເນາະ. ເພື່ອຊິໄດ້ກິນແຕ່ລະໜ່ວຍກໍໄດ້. ແຊບບໍ່ລຳກອນ? ບໍ່ ບໍ່ຈະອາຍ. ໂອ້ ກິນເຂົ້າສາມຄົນ. ໃສອີກຄົນໜຶ່ງບໍ່ໄດ້ມາແລ້ວບໍ່ມື້ນີ້? ບໍ່ໄດ້ມາ. ຄາວຽກ ຄາວຽກແລ້ວ. ເພິ່ນມາແຕ່ມື້ວານເນາະ ມື້ນີ້ບໍ່ໄດ້ມາແລ້ວພີ່ນ້ອງ. ຜູ້ໜຶ່ງຄາວຽກ ຍັງເຫຼືອຢູ່ສອງຄົນເນາະ ສາມທັງພໍ່ຕາເນາະ ຕອນນີ້ຍັງສາມຄົນນີ້ແຫຼະພີ່ນ້ອງ. ໄຫວບໍ່ຊິເຮັດມຸງຫຼັງຄານີ້ ສາມຄົນນີ້? ບໍ່ເຮັດແລ້ວ ມຸງຫຼັງຄານີ້ ເອົາຄົນໜຶ່ງ ສີ່ຄົນ ເຂົ້າໄປມັນ. ມື້ໃດ? ມື້ມຸງຫຼັງຄານີ້ ຊິໄປຫາອີກຄົນໜຶ່ງ. ພໍ່ໄທແລ້ວບັດ. ພໍ່ໄທຫັ້ນ ໄປຊ່ວຍແລ້ວ. ມັນຮອດມື້ມຸງຫຼັງຄາລາວມາຊ່ອຍຄືນ. ມື້ນີ້ລາວຄາວຽກບໍ່ໄດ້ມາ. ຮອດມື້ມຸງຫຼັງຄາເນາະ ຜູ້ທີ່ເຄີຍມາຕອນນັ້ນນະ ຜູ້ທີ່ບໍ່ໄດ້ມາຫັ້ນ ເພິ່ນຈະມາຊ່ອຍຕອນມຸງຫຼັງຄາອີກເນາະ. ສຳລັບມື້ນີ້ໃສ່ແປ້ນລົມເດ້ ເພິ່ນບໍ່ໄດ້ມາ ເພິ່ນໃຫ້ພໍ່ຕາໃສ່ເອງ. ໂອ້ ອີກຫຼາຍມື້ແຫຼະພີ່ນ້ອງເນາະ ຈຶ່ງຊິໄດ້ມຸງແລ້ວນີ້. ຕະປູເດ້ພໍ່ຕາ ຍັງໄດ້ບໍ່? ຍັງຫຼາຍບໍ່ຕະປູນະ ຫຼືຊິໝົດແລ້ວ? ຍັງ. ຍັງບໍ່? ຍັງ 3 ໂລແລ້ວ. ຍັງປະມານ 3 ໂລ. ໂດຍ. ອໍ ຍັງຢູ່ເນາະ ຕະປູກໍຍັງຢູ່ ມີແຕ່ເຄື່ອງຈັກກົບໄມ້ຫັ້ນແຫຼະທີ່ສໍ້ຈັກໜ້ອຍເນາະ ເພາະວ່າສະວິກມັນລັອກ ສະວິກມັນເປີດບໍ່ໄດ້ເນາະ ພໍເປີດແລ້ວມັນກໍປິດບໍ່ໄດ້ນະ ປະມານນີ້ເນາະ. ຖ້າຈະປິດກໍຕ້ອງຖອດສາຍໄຟເລີຍ. ອໍ ນີ້ແຫຼະພີ່ນ້ອງ ໃສ່ເຄື່ອງຈີນເນາະ. ຍັງເຫຼືອສາມຄົນນີ້ແຫຼະພີ່ນ້ອງ ເພິ່ນກໍຄ່ອຍໆເຮັດນັ້ນແຫຼະເນາະ. ຕອນນີ້ບ່າວໄທບ້ານນອກກໍຍັງລໍຖ້າເງິນທີ່ຜູ້ໃຫຍ່ໃຈດີເພິ່ນໂອນມາໃຫ້ນະ ໂອນມາຈາກເມືອງນອກພຸ້ນແຫຼະພີ່ນ້ອງ ເຂົ້າບັນຊີປະມານ 3-4 ມື້ຈັ່ງຊິເຂົ້າເນາະ ເພາະວ່າມັນຊ້າແດ່ຈັກໜ້ອຍເນາະ ເພາະວ່າເງິນຈາກເມືອງນອກເນາະ ກໍທຳມະດາແຫຼະທຸກຄົນ ປະມານ 3-4 ມື້ເງິນເຂົ້າແລ້ວຈັ່ງຊິພາພໍ່ຕານະໄປຊື້ສັງກະສີມາມຸງເລີຍເນາະ.ນີ້ແຫຼະ ຫຼັງຈາກກິນເຂົ້າແລ້ວ ເພິ່ນກະມາກົບໄມ້ນີ້ແຫຼະ. ເບິ່ງຜ້າຫອບຜ້າຫົ່ມເພິ່ນເນາະ ມື້ຄືນນີ້ເພິ່ນນອນຢູ່ໃນເຮືອນຫຼັງໃໝ່ນີ້ເລີຍເດ້ ມື້ຄືນເນາະພີ່ນ້ອງເນາະ ເພາະວ່າສາມສີ່ຄົນຊິນອນເຮືອນຫຼັງນ້ອຍໆຫັ້ນບໍ່ໄດ້ດອກພີ່ນ້ອງ ເຂົາຈຳເປັນໄດ້ນອນເຮືອນຫຼັງນີ້ເລີຍເນາະ ມື້ຄືນນອນເຮືອນຫຼັງໃໝ່ນີ້ເລີຍແຫຼະ.